ນຳບາດນີ້ ເພິ່ນວ່າຊິມ້າງເຮືອນ. ຮະ? ເພິ່ນຊິມ້າງເຮືອນ ມ້າງແລ້ວບໍ່? ຢ້ານມ້າງແລ້ວ ຝົນຕົກເຊົາແລ້ວ ເຮືອນລົງລັງເນາະ. ບໍ່ໄປ ມ້າງເຮືອນ ໄປມ້າງບໍ່? ໄປມ້າງຊ່ວຍລາວບໍ່? ມ້າງບໍ່ໄດ້ ເຮົາໂຕນ້ອຍໂພດ. ເອົ້າ ໂຕນ້ອຍແລ້ວ ເຮືອນລາວມັນແຮງດອກ ເຈົ້າຈັ່ງຂຶ້ນໄດ້. ແບບໃດ? ຂຶ້ນມ້າງເຮືອນແລ້ວ ໄປບໍ່? ໄປມ້າງເຮືອນຊ່ວຍລາວ. ບໍ່. ດຽວຈັກມື້ ດຽວຊິໃຫ້ໄປລ້ຽງງົວເດີ. ຮະ? ດຽວຊິໃຫ້ໄປລ້ຽງງົວນຳນ້ອງລັງເດີ ທົດສອບເບິ່ງເນາະ ລອງເນາະ. ຮະ? ໂອ້ ຊິເອົາໄປລ້ຽງງົວກັບນ້ອງລັງລອງເບິ່ງເນາະ ໄປບໍ່? ໂຕ ພີ່ນ້ອງເອີຍເນາະ ຫຍັງເດ້ ມາທາງນີ້ກໍຖືວ່າມີສວນຮົ້ວສວນແຄລະທາງນັ້ນເນາະ. ຕິໂຕ ລາວປູກຫຍັງເດ້ເນາະ. ເອົາ ຫົວຊິງໄຄໄວ້ຂ້ອຍເດີ. ໂດຍ ໂດຍ ເອົາ ສະບາຍດີເດີ. ໄວ້ໃສ່ຕົ້ມຫອຍ ແມ່ນຫຍັງ ຊື້ຫອຍມາວານນີ້ພີ່ນ້ອງເອີຍ ຫອຍຫອມເນາະ. ເອົາມາແຕ່ເຮືອນນ້ອງລັງ ອັນຫົວຊິງໄຄເນາະ. ບໍ່ມາ ນ້ຳບໍ່ໄຫຼພີ່ນ້ອງເອີຍເນາະ ຍາກລຳບາກອີ່ຫຼີ. ຢູ່ພີ້ມາຢູ່ບໍ່ໄຟນີ້? ຢູ່ພີ້ໄຟມາຢູ່ບໍ່? ເອົາ ສະບາຍດີເດີເນາະ. ປາໂຕ ໃຜມານັ້ນ? ເອີຍ ເນາະ ຍ່າງມາມັນບໍ່ໄດ້ນະ ເຫັນບໍ່? ມັນບໍ່ໄດ້ ເນາະ. ໂອ້ ຊາລາເປົາພີ່ນ້ອງເອີຍເນາະ ມັນ ໂອ້ ເອົາ ດຽວຂ້າມໄປເບິ່ງທາງນັ້ນກ່ອນເນາະ. ຈັ່ງໃດ ປູກຫຍັງແດ່? ມັນບໍ່ໄດ້ເນາະ. ເປັນຈັ່ງໃດທາງນີ້? ໂອ້ ປູກຫຍັງນີ້ລະ? ປູກແລ້ວບໍ່ນີ້? ປູກລະ? ປູກຫຍັງ? ຜັກກາດ. ຜັກກາດບໍ່? ປູກຈັກມື້ລະ? ຫາກະວານ ນີ້. ຫາກະວານນີ້. ໂອ້ ຍັງບໍ່ທັນອອກເນາະ. ໂດຍ ໂອ້ ອັນນີ້ຜັກບົວ. ໂດຍ ເອົາຫົວເນາະປູກ. ໂດຍ ສະບາຍດີເນາະ. ອັນນີ້ກົນເອົາມາໃສໂຕນີ້? ຮະ? ແຕ່ເຮືອນສາລາ ສາລາແຂກ. ຂອງລາວມີຫຼາຍບໍ່? ບໍ່ ແບບວ່າຫາແຖວແບບວ່າເພິ່ນສະເພາະ. ອັນແບບວ່າມັນ ລາວປູກແຕ່ດົນແລ້ວຈັ່ງຊີ້ບໍ່? ປູກໄວ້ເຫິງແຫຼະ ນ້ຳມັນຖ້ວມເນາະ ເປັນຄອງນ້ຳ. ແຕ່ມັນເປັນ ມັນໄຫຼຕະຫຼອດ ເປັນໃນເດ້. ອໍ ເວົ້າງ່າຍ ໃນມັນຫຼົ່ນລົງຄືໂຕນີ້ເນາະ. ໂດຍ ໃນມັນຫຼົ່ນລົງແລ້ວ ອັນນີ້ພີ່ນ້ອງເອີຍເນາະ ມັນເກີດຂຶ້ນ. ຫົວນ້ອຍນີ້. ໂອ້ ແຊບເດ້ ບົວຫົວນ້ອຍນີ້. ນີ້ຫົວໃຫຍ່. ຈັກໄດ້ກິນຈັກບໍ່ ເບິ່ງແມ່ມາກາຍໝົດເນົ່າໝົດ. ຫົວມັນເນົ່ານະບໍ່? ໂດຍ. ໂອ້ ບໍ່ ແບບວ່າຝົນຫຼາຍເດ້. ແມ່ນ ແມ່ມາກາຍ. ປູກຍາມຝົນຕົກແດ່ ມັນຢາກເນົ່າ ຫົວຜັກບົວນີ້ ຫົວຜັກບົວມັນຢາກເນົ່າຢູ່ແລ້ວເນາະ. ບໍ່ລະ ດຽວນີ້ ຢ້ານວ່າຄືແມ່ມາກາຍ ຢ້ານມັນປູກເຮົາຄົນລອດ. ໂດຍ ເອົາ ອັນນີ້ເພິ່ນເອີ້ນຜັກຫອມເປເນາະ ຜັກຫອມເປ. ໄວ້ໃສ່ລາບ ໃສ່ກ້ອຍ ໃສ່ຕົ້ມເນາະ. ອັນນັ້ນຢານາງຕິ? ໂດຍ. ຕິດແລ້ວບໍ່? ຕິດແລ້ວ ແມ່ມາກາຍຕາຍ ແມ່ມາກາຍ. ບໍ່? ຂອງລາວຕາຍບໍ່? ໂດຍ. ຄັນມັນຕິດແລ້ວມັນຊິລາມເປັນເຄືອຂຶ້ນເທິງ. ຜັກຫອມຍັງບໍ່ໄດ້ຫວ່ານບໍ່? ຜັກຫອມ. ຜັກຫອມໃນບ້ານນີ້ ໝົດກິນໝົດແລ້ວ. ໝົດກິນ. ລົບຊື້ຫວ່ານນີ້ ບໍ່ໄດ້ເບິ່ງ. ເນາະ. ໝົດແສນໜຶ່ງ. ຊື້ນີ້ບໍ່? ຜັກກາດແດ່. ໂດຍ ອ້າວ ຢຽບບໍ່ເລຍ ບໍ່ເປັນຫຍັງດອກ ຢຽບມັນທັນໄດ້ອອກ. ຢ້ານວ່າຜັກກາດ ຢ້ານຝົນແຮງນີ້ຄືນນີ້ ຢ້ານມັນໄຫຼໝົດ. ບໍ່ເປັນຫຍັງດອກ ຄັນມົດບໍ່ກິນ ຢ້ານແຕ່ມົດກິນ ອັນນ່າ. ອ້າວ ອັນນີ້ອອກແລ້ວ ໄປແລ້ວ. ອອກແລ້ວ ມັນຄາວດຽວມັນກໍອອກແລ້ວ ຜັກນະ ຄັນມັນບໍ່ເນົ່າ. ອອກແລ້ວ ມັນບໍ່ໄດ້ອອກຕອນປູກເດ້ ແຕ່ ຕົ້ນນີ້ແຫຼະມັນອອກ. ປູກຍາມນີ້ນະບໍ່ຄ່ອຍໄດ້ຫົດດອກຜັກນະ ເພາະວ່າຝົນມັນຕົກ ມີແຕ່ວ່າຢ້ານມັນບວມຢ່າງດຽວເນາະ. ຄືມັນບໍ່ບວມນີ້ໄຄຢູ່ ຜັກຫຍ້າຫາຫຸ່ນ ປູກໄວ້ພໍໄດ້ກິນຢູ່ເນາະ. ມັນບໍ່ໄດ້ຕົກ ໄດ້ກິນຢູ່. ຕົກທຳມະດາ. ເອົາຕົ້ນມະເຂືອມາປູກໃສ່ອີກ. ຜັກກາດ ຜັກກາດ ໂຕນີ້ຊິປູກ ຊິຫວ່ານຫຍັງຈ້ະໂຕນີ້? ຜັກບູນີ້ ຜັກຫອມ ປູກຜັກຫອມ. ຊິເອົາຜັກຫອມໂຕນີ້. ນີ້ແບບວ່າຜັກຫອມແບບບໍ່ເປັນຫົວເດ້. ໂດຍ ຫວ່ານ. ປູກຫວ່ານໝົດນີ້ ກະແລ້ວ. ຫາກະແລ້ວເຮັດຮົ້ວບໍ່? ໂດຍ. ເອົາສັງກະສີເກົ່າມາໃຊ້ຊະນີ້. ແຕ່ຂອງກາຍແມ່ມາກາຍ. ມ້າງໃນຫັ້ນແລ້ວເອົາມາພີ້ ມາຂັງນີ້ເນາະ. ພໍໄກ່ບໍ່ເຂົ້າ. ບໍ່ມີໄກ່ ແຕ່ຢ້ານເດັກນ້ອຍ. ເດັກນ້ອຍເຂົາມາຢຽບບໍ່? ຢຽບແບບວ່າເຂົາດຶງ. ແມ່ນແນວມັນແຫຼະ ເພາະວ່າເດັກນ້ອຍຫຼິ້ນເນາະ. ໄດ້ຢູ່ດອກ ປູກຊ່ຳນີ້ກໍພໍໄດ້ກິນຢູ່ດອກນີ້. ຜັກບົວຫົວຫອມ. ຕົ້ນໝາກເຜັດກໍບໍ່ມີ ແບບວ່າຢາກປູກນະ. ເຮົາຕ້ອງຊື້ເປັນຕົ້ນນະ ມັນຈັ່ງໄດ້ໄວເນາະ. ເປັນເບ້ຍໃຫຍ່ນະ ເຮົາປູກມັນກະຂຶ້ນໄວ ໄດ້ກິນໄວ. ຄຳວ່າເຮົາຫວ່ານເບ້ຍມັນໃໝ່ນະ ມັນນານໄດ້ກິນເນາະ 3-4 ເດືອນພຸ້ນ. ເອົາໝາກພິກ 3 ເດືອນນະ ເພິ່ນເອີ້ນ ຄັນດຽວໄດ້ກິນໝາກພິກ 3 ເດືອນ. ປູກຜັກປູກຫຍ້າແລ້ວກໍໄດ້ ພໍໄດ້ຢູ່ໄດ້ກິນ. ນີ້ຜັກບົວ ບໍ່ແມ່ນຜັກບົວແບບນີ້ ແບບຜັກບົວແບບຊື້ຕົວນັ້ນ. ຊື້ອັນນັ້ນບໍ່? ໂດຍ. ມັນບໍ່ໄດ້ເປັນຫົວແບບນີ້. ມັນເປັນໃນບໍ່? ໂດຍ ເປັນໃນນ້ອຍໆ ເບິ່ງນ້ອຍ ເປັນບົວແບບໃດນີ້ນະ? ຢ້ານຝົນແຮງຄືນນີ້ ຢ້ານມັນໄຫຼໝົດ. ບໍ່? ຢູ່ກັບເຈົ້າຂອງ. ແຮງໃດຝົນຄືນນີ້ນະເນາະ. ຢູ່ພີ້ໄຟຟ້າບໍ່ໄດ້ດັບບໍ່? ຢູ່ເຮືອນແບບໄຟຟ້າດັບແຕ່ຄືນນີ້. ນ້ຳກໍບໍ່ໄຫຼ ໄຟກໍບໍ່ມາ ມັນລົດເຂົ້າ. ນ້ຳມັນເພິ່ນເຂົ້າດອກແຄຄືໄຫຼ. ຮະ ໄຫຼບໍ່ເຮືອນເຮົານະ? ຢ້ານເຂົາອາບວານນີ້ໄຫຼ ບໍ່ຮູ້ແບບວ່າເຊົ້ານີ້. ມັນບໍ່ໄຫຼຫຼາຍມື້ລະ. ໂຕຫຍັງນີ້ນະ? ອັນນີ້ບົ້ງບໍ່? ບົ້ງ. ແມ່ນບໍ່? ບົ້ງຫຼືຫຍັງນີ້ນະ? ດ້ວງຕິ ດ້ວງຫຍັງນີ້ເນາະ ຄືໃບມະກູດແທ້. ນ້ຳໄຫຼແຮງດີໂດເນາະ. ຄືເກົ່າ ເປັນອ່າງຄືເກົ່າເນາະ ຂີ້ຕົມແນວນີ້. ຍັງອີກເຄິ່ງຢູ່ດອກເພື່ອຊິອອກ. ເບິ່ງຜັກຫອມນີ້ໝົດກິນ. ໝົດກິນບໍ່? ຜັກໃຫ້ລົບຫວານນີ້. ນີ້ຜັກກາດນີ້ປູກ. ເພິ່ນເອີ້ນຜັກ ກາດແບບນີ້ໝົດ. ເພິ່ນເອີ້ນຜັກກາດຕີນໝີບໍ່ນັ້ນນະ? ຄັ້ນສົ້ມແຊບນະ. ກັບຜັກກາດນີ້. ໂດຍ. ສອງແບບ. ຫວານນະເນາະ. ນີ້ຜັກບົວ ບົວ ແຕ່ວ່າຜັກບົວໂຕນີ້ບໍ່ແມ່ນຫົວເນາະ. ອໍ ບໍ່ຮູ້ວ່າມັນຊິອອກຫຼືບໍ່. ນ້ຳຫຼາຍແຕ່ວານນີ້ ແຮງດິ. ຝົນຕົກມັນບໍ່ແມ່ນຫົວ ມັນກໍຢາກອອກແດ່ແຫຼະເນາະ. ນ້ຳຖ້ວມຕາລ່າງຄືເກົ່າ. ໃສ ທາງນັ້ນເດ້ ຢູ່ໃສ? ເອີຍ ວູ້ ຮະ ໄປຊື້ຊຸດນັກຮຽນ ໃສ ເອົາພີ້ດູ. ໂອ້ ຫຍັງນີ້ ບໍ່ຖູບໍ່ນີ້ ເປື້ອນແທ້ນີ້. ອີດີເອີຍ ເຮັດຫຍັງຫັ້ນ? ໃສ ໃສ ໃກ້ມື້ວັນຊິເຂົ້າໂຮງຮຽນແລ້ວບໍ່? ເຮັດອີ່ສັງຢູ່ໃນອະ? ເອົາເນາະ ປຽກບໍ່ເຮືອນນີ້ຄືຊຸ່ມໆ ບະ ຮະ? ເອີຍ ໃຫ້ກ່ອງນັ້ນຍັງມີຂອງຢູ່ບໍ່ ຄືບໍ່ຖິ້ມ? ຮະ? ເຊື່ອແຫຼະ ເຊື່ອແຫຼະ ບະ. ເອົາ ນີ້ໄມກ່ອນ ຊິໄດ້ຍິນສຽງ. ສະບາຍດີ ສະບາຍດີ. ຄືບໍ່ປູກຜັກນຳແມ່? ປູກບໍ່ເປັນນະອັນນີ້ນະ. ຮະ? ເຄີຍປູກຢູ່ບໍ່ຜັກ? ເອົາ ຊິຖາມນີ້. ໄຫວ? ບໍ່ເຄີຍ. ຮະ? ປູກແມ່ເຖົ້າແຕ່ກ່ອນ. ເຈົ້າເຄີຍປູກຜັກຫຍັງກະ? ຮະ? ເຄີຍປູກຜັກຫຍັງ? ປູກຜັກຫຍັງນະ? ຜັກບົ່ວ. ມີຫຼາຍ. ຜັກບົ່ວ ຜັກຫອມ. ຜັກຫອມ. ຜັກກາດ. ມັນກໍມີຫຼາຍແຫຼະຜັກ. ຮະ? ຜັກຫອມບໍ່ເຄີຍປູກ. ຜັກຫອມບໍ່ເຄີຍ. ເອົາ ມັນຊິຍາກຫຍັງນີ້ ຫວ່ານໃນມັນກໍອອກເອງມັນ. ຫວ່ານເອົາໂລດແຫຼະ ມັນເປັນໃນ ມັນເປັນເມັດ. ຜັກຫອມ ຜັກບົ່ວກໍມັນເປັນຫົວ ກໍສຽບຫົວມັນລົງພື້ນ. ມັນເປັນຫຍັງ? ສະແດງວ່າເຮັດຮົ້ວນີ້ເຈົ້າກໍບໍ່ໄດ້ເຮັດນີ້. ຮະ? ເຮັດຮົ້ວນີ້ ເຮັດຮົ້ວນີ້. ຮົ້ວຫຍັງ? ເອົາ ເຮັດອັນຮົ້ວອັນສວນຜັກນີ້ບໍ່ໄດ້ເຮັດເດ້. ແມ່ຜູ້ດຽວບໍ່ເຮັດ. ຮົ້ວຕົວໃດ? ນີ້ໆໆ ອັນສັງກະສີຂັງນີ້ ໄດ້ເຮັດນຳຢູ່ບໍ່? ບໍ່ໄດ້ເຮັດອັນນີ້ນະ. ສະແດງວ່າແມ່ເຮັດຜູ້ດຽວແມ່ນບໍ່? ເຮັດຢູ່. ບໍ່ໄດ້ເຮັດດອກ. ເຮັດ. ແມ່ບອກບໍ່ໄດ້ເບິ່ງ. ບໍ່ແມ່ນດອກ. ບໍ່ໄດ້ເຮັດກໍບໍ່ໄດ້ເຮັດ. ຈັກສີນຳໄດ໋. ເຮັດ. ເຮັດຢູ່ບໍ່? ເຮັດ. ເຮັດກັບໃຜອະ? ແມ່ນແຫຼະ. ຕອນນັ້ນອາຈານໃສ່ກິນ. ຈັກມື້ ຈັກມື້ແລ້ວ? ໃສ່ຈັກສີເນາະ. ຮະ? ຈັກມື້ຫຍັງ? ຈັກມື້ໂຕເຮັດແລ້ວ? ມື້ໜຶ່ງ. ມື້ໜຶ່ງບໍ່? ສັງກະສີນີ້ໄປຂົນເອົາມາແຕ່ພຸ້ນເນາະ ເກາະໄກ່ພຸ້ນ. ໂດຍ. ເຮັດສວນຜັກເນາະ ສວນຜັກພໍໄດ້ກິນ. ຝົນຕົກແຮງເລີຍມື້ຄືນນີ້ນະ ແຮງພີ່ນ້ອງ. ແຕ່ວ່າຢູ່ເຮືອນນັ້ນ ໄຟດັບ ຢູ່ພີ້ບໍ່ດັບເນາະ. ໄຟຟ້າກໍດັບ ນ້ຳກໍບໍ່ມາ. ຢູ່ພີ້ໄຫຼແລ້ວບໍ່? ນ້ຳມັນບໍ່ ມັນໄຫຼຕະຫຼອດນະ ມັນອອກແລ້ວ. ບໍ່ຮູ້. ເອົາ ອາບໃສຈັກມື້ນີ້? ອາບນ້ຳຫ້ວຍ. ຫ້ວຍນີ້ ມັນບໍ່ຂຸ່ນບໍ່? ມັນຂຸ່ນຢູ່. ເນາະ ຊິບໍ່ໄດ້ມາອາບນ້ຳຫ້ວຍນຳບໍ່ສະບາດນີ້ພີ່ນ້ອງເອີຍ? ເພາະວ່າຮູ້ສຶກວ່ານ້ຳມັນບໍ່ໄຫຼຫຼາຍມື້ແລ້ວ. ມື້ຄືນນີ້ພໍໄດ້ໂຕ່ງນ້ຳຝົນອາບມື້ເຊົ້າ ພໍໄດ້ນ້ຳຝົນ ເພາະວ່າຝົນຕົກແຮງເດ້ ໂຕ່ງກັບນ້ຳຝົນອາບ ອາບກໍເກືອບບໍ່ພໍກັນ ເພາະວ່າທາງໂຕ່ງມັນນັ້ນ ນ້ຳໃນແທັງອັນນັ້ນກໍຊິເປີດ ພໍໄດ້ເຂົ້າຫ້ອງນ້ຳນັ້ນກໍໄດ້ ຊິເບິດແລ້ວ. ລຽກເຂົ້າໄປຍັງກ່ອງນັ້ນບໍ່? ເອີຍເນາະ ເຂົ້າຢູ່ກ່ອງຊ້ຳ. ໃຫ້ແມ່ຄືວ່າເຈົ້າຊິໄປຊື້ຊຸດນັກຮຽນ? ວ່າຊິໄປຊື້ຢູ່. ຊື້ໃສ? ຮະ? ຊື້ໃສ? ບໍ່ຮູ້. ມື້ໃດເພິ່ນເຂົ້າ? ເຂົ້າໂຮງຮຽນ ຢ້ານວັນທີ 1. ວັນທີ 1. ເຫຼືອ 10 ປາຍມື້. ຊິໄດ້ຂຶ້ນຫ້ອງນຳເຂົາຢູ່ບໍ່? ບໍ່. ຮະ? ໂອ້. ສະຫຼຸບຊິຮຽນຕໍ່ຫຼືວ່າຊິອອກ? ຮຽນ. ຮະ? ຮຽນ. ຕອນນັ້ນຄືວ່າຊິອອກແທ້? ບໍ່ຮູ້. ຮະ? ບໍ່ຮູ້ວ່າຊິອອກ. ຮຽນກະນັ້ນແຫຼະເນາະ ຮຽນໄປເບິ່ງກ່ອນ. ສ່ວນຫຼາຍດຽວນີ້ນັ້ນ ຄົນເຮົານີ້ສູງສຸດຮຽນໄດ້ແຕ່ ປ.5 ມ.1 ມ.2 ແລ້ວກໍແມ່ນອອກເນາະ ເພາະວ່າສ່ວນຫຼາຍບໍ່ຢາກໄປໄກນະ ຮຽນໄດ້ສ່ວນໜ້ອຍນະ ຊິໄດ້ຮຽນສູງສຸດ ແບບວ່າຮອດ ມ.7 ເນາະ ຮອດ ມ.7 ແລ້ວກໍອອກມາແລ້ວກໍບໍ່ມີຫຍັງເຮັດຄືເກົ່າບ້ານເຮົາ ແຕ່ວ່າກໍຍັງດີກວ່າບໍ່ໄດ້ຮຽນຫັ້ນນະ ເພາະວ່າຮຽນນີ້ເຮົາກໍໄປໃສມາໃສມັນກໍສະດວກສະບາຍ ຄືຖ້າເຮົາຮຽນພາສາໄດ້ຍັງເກັ່ງຍັງດີເນາະ ພາສາອັງກິດນະ ຊິໄດ້ເວົ້າ ເຮົາຊິໄດ້ຂຽນໄດ້ ເຮົາໄປເຮັດວຽກເຮັດງານມັນກໍຊິສະບາຍຕໍ່ວຽກງານເຮົາ ຄືເຮົາບໍ່ເປັນອີ່ຫຍັງເລີຍນີ້ຍາກ ໄປໃສກະ ແມ່ນລະວະ? ໂອ້ຍ. ອ່ານອອກຢູ່ຕິ ຕາມປ້າຍບ້ານເພິ່ນຂຽນໄວ້ກໍໄດ້. ປ້າຍອັນເພິ່ນຂຽນໄວ້ແຕ່ລະບ້ານ ແຕ່ລະບ້ານນະ ອ່ານອອກຢູ່ຕິ? ບໍ່. ຮະ? ບໍ່. ບໍ່ຮູ້. ໂອ້ຍ ບໍ່ແມ່ນດອກ ມັນຕ້ອງຮູ້ແດ່ຈັກໜ່ອຍ. ມັນຮູ້ ມັນ ກໍບໍ່ໄດ້ຫຼາຍ. ເອີຍ ເນາະ ຖືວ່າສາມຄົນນີ້ມີຜູ້ດຽວນີ້ເນາະ ທີ່ວ່າແບບບໍ່ຮູ້ກວ່າໝູ່ເນາະ. ໂດຍ. ຮຽນບໍ່ເກັ່ງເລີຍຢາກອອກເນາະ ແຕ່ວ່າຮຽນ ມ.1 ໄປນີ້ແຮງຍາກໄດ໋ເພິ່ນວ່າ ຕາມເພິ່ນເວົ້າໄດ໋. ອັນເພິ່ນບໍ່ໄດ້ຂຽນໃສ່ໃນກະດານນະ ບັດນີ້ນະ ເພິ່ນຊິໃຫ້ຂຽນເອງ ແຕ່ວ່າບໍ່ຂຽນໃສ່ໃນກະດານນະເພິ່ນວ່າເນາະ ແຕ່ລຳບ່າວຮຽນບໍ່ຮອດ. ຮຽນຮອດແຕ່ ປ. 3 ເນາະ ປ.3 ປ.3 ສອງເທື່ອຫາກບໍ່ຈົບ. ປີແລກຂຶ້ນ ປ.3 ກໍໄດ້ແຕ່ເຄິ່ງ ແລ້ວກ່ຽວເຂົ້າເນາະ ກໍອອກ. ປີເຂົ້າໄປອີກຮອບສອງກໍຊ່ວງດຽວກັນ ແລ້ວກໍອອກຫັ້ນນະ ກໍບໍ່ເປັນຄືເກົ່າ ເທົ່າກັບ ປ.3 ບໍ່ຈົບ ປ.3 ເຄິ່ງ ຮຽນໄດ້ເຄິ່ງດຽວ. ຮຽນຢູ່ໃດກໍປຶກຄືເກົ່າ ກໍເລີຍອອກ ຫາກ້ອງກະປອມເສີຍ. ກ້ອງກະປອມແລ້ວ ຕິດກ້ອງກະປອມແດ່ ຕິດຈັກກະຈັ່ນຊີ້ນະ ເຮົາບັດມ່ວນທາງນີ້ ບັດນີ້ກໍເລີຍອອກໂຮງຮຽນ ບວກກັບຕົວເອງບໍ່ເປັນແດ່ເນາະ. ມັນມີຫຼາຍເຫດການດອກທີ່ເຮົາອອກ ເຮົາຮຽນໄປກໍບໍ່ເປັນເລີຍນະ ມັນປຶກນະ ຄືໃຈດີຢາກອອກຕອນນີ້ແຫຼະ ແບບວ່າໃນສະໝອງນີ້ຕື້ເບິດນະຕອນນີ້ເນາະ ຄິດຫຍັງກໍບໍ່ອອກເນາະ. ຂຽນນີ້ໄດ້ເນາະ ຂຽນໄດ້ ແຕ່ອ່ານບໍ່ເກັ່ງ ແມ່ນລະຫວາ? ຂຽນໄດ້ແຕ່ອ່ານບໍ່ເກັ່ງ ກໍເລີຍຢາກອອກ. ເອົ້າ ແດດອອກແລ້ວເນາະມື້ນີ້ເນາະ. ໂດຍ. ບໍ່ໄປຫາອັນນັ້ນບໍ່? ມື້ນັ້ນເພິ່ນໄປຫາຊ່ອນໄດ້ຢູ່ບໍ່? ເຫັນຫາຊ່ອນຫຼືຫາໜໍ່ໄມ້? ໄປຫາຊ່ອນ. ຮະ? ບໍ່ໄດ້. ບໍ່ໄດ້ບໍ່? ໂດຍ. ຝົນຕົກໃນນັ້ນຊິໄປຊ່ອນບໍ່ໄດ້ດອກ. ນີ້ຫາໂຕ່ງກັນຢູ່ນີ້ ຄັນຢາກໄດ້. ໂຕ່ງຫຍັງ? ໂຕ່ງປາຢູ່ຫ້ວຍນີ້. ບໍ່ໄດ້. ໄດ້ ເອົາອັນເຍງ ເພາະວ່າເອົາເຍງຂັ້ນເລີຍ ໂຕ່ງເອົາ ແລ້ວກໍຍໍຂຶ້ນ ປາຫຼາຍໆ ບໍ່ອຶດ. ບໍ່. ເຄີຍຢູ່ບໍ່? ເຄີຍໂຕ່ງເອົາຢູ່ບໍ່? ບໍ່ເຄີຍ. ສະແດງວ່າຄົນໃນແຖວນີ້ນະບໍ່ເຄີຍໂຕ່ງເລີຍ ບໍ່ມີໃຜເຄີຍເຮັດ. ປາແຮງຫຼາຍແລ້ວນີ້ນະ ຢູ່ໃສກໍມີແຕ່ປາແຫຼະ ຄະແນນເຮົາຫາ ມັນຂຶ້ນຢູ່ກັບວ່າເຮົາບໍ່ຫາ ມັນບໍ່ມີເນາະ ມີຢູ່ແລ້ວ. ກິນເຂົ້າແລ້ວ? ກິນແລ້ວ. ຫຼືວ່າຊິກິນເຂົ້າບໍ່? ມີຫຍັງກິນ? ໜໍ່ໄມ້. ໜໍ່ໄມ້ຕົ້ມ. ໃຜໄປຫາ? ແມ່. ໃຫ້ແຕ່ແມ່ໄປຫາເນາະນີ້ເນາະ. ບໍ່ ເອົານ້ອງ. ແມ່ໄປຫາເມື່ອວານນີ້. ບໍ່ ໄດ້ຫຼາຍບໍ່? ໄດ້ຫຼາຍຢູ່. ຕົ້ມຈືດຮຽບຮ້ອຍ. ໂດຍ ແລະຕົ້ມ ແລ້ວກະແກງແມ່ນບໍ່? ແກງພ້ອມ. ກໍມີແຕ່ໜໍ່ໄມ້ແຫຼະເນາະ ກິນແຕ່ໜໍ່ໄມ້ຫັ້ນແຫຼະ ຫຼັກໆກໍມີແຕ່ໜໍ່ໄມ້ພີ່ນ້ອງເອີຍ ຈັກຊິກິນຫຍັງເນາະ. ເອົາ ຊ່າງເພິ່ນມາເຮັດແລ້ວບໍ່ ເຮືອນນ້າສາວເຈົ້າ? ໂດຍ. ເພິ່ນມາມື້ໃດ? ແຕ່ວ່າມື້ນີ້ຄືບໍ່ເຫັນມາແຕ່ວານນີ້ບໍ່? ເມື່ອວານນີ້ມາຕິ. ຮະ? ເມື່ອວານນີ້ມາຕິ. ວານນີ້ມາ? ມາຫຼືບໍ່ມາ? ຮະ? ມາຕິເມື່ອວານນີ້. ເພິ່ນມາມື້ດຽວຕິ. ມື້ນີ້ຝົນຕົກ ຢ້ານເພິ່ນບໍ່ມາມື້ນີ້ເນາະ. ໂດຍ. ຝົນຕົກ ຢ້ານບໍ່ມາ. ແລ້ວທາງນັ້ນກໍເບິດບາດນີ້ເນາະ ແປນເບິດເລີຍພີ່ນ້ອງ. ນ້ຳອັນນີ້ຕັ້ງແຕ່ຊື້ຕອນນັ້ນບໍ່ນີ້ນະ? ອັນນີ້ນະ ໂຕ່ງແດ່ ໂຕ່ງນ້ຳຝົນ. ນ້ຳຝົນແດ່ບໍ່? ໂດຍ. ແຕ່ວ່າໂຕນັ້ນເບິດແລ້ວບໍ່? ໂຕອັນຊື້ມາຕອນນັ້ນນະ? ຍັງຕຸກໜຶ່ງຍັງ. ໂດຍ ເນາະ ຍັງເຫຼືອຕຸກໜຶ່ງ ໂຕອັນຊື້ເນາະ. ໂດຍ. ທັນໄດ້ແກະໄດ້ບໍ່? ໂດຍ. ຮະ? ນະ ຕຸກລະ ຍັງໂຕນີ້ເນາະ ຕຸກໜຶ່ງ ຕຸກສອງ ປະມານນັ້ນແຫຼະ ສອງຕຸກນະ. ໂດຍ. ແລ້ວກໍຕ້ອງນ້ຳຝົນພ້ອມບັດນີ້. ໂດຍ. ດີແລ້ວ ເພາະວ່າມັນສະອາດກວ່ານ້ຳອັນນັ້ນ ເຮົາກິນນັ້ນອີກ. ນ້ຳກິນນັ້ນແມ່ນຫຍັງ ມັນເປັນຂີ້ເຫຍື້ອຂີ້ຝຸ່ນ ກິນລົງໄປແລ້ວກະເປັນໜິ້ວໄວ. ຈັກຢູ່ຕິເປັນໜິ້ວ? ຮູ້ຢູ່. ຮະ? ຮູ້. ນັ້ນແຫຼະ. ແມ່ເຖົ້າລາວເຄີຍກິນ. ບໍ່? ລາວເຊົາແລ້ວ? ຍັງ. ບໍ່ເຊົາແລ້ວ ຄັນມັນໄດ້ເປັນ ຄັນມັນ ເຮົາບໍ່ກິນອັນນັ້ນ ອັນຫຍັງ ຮາກຫວານຮາກຢາບັງຄັບອອກ ຄັນບໍ່ຖືກກໍຄືເກົ່າ. ບາງຄົນກໍໄດ້ໄປຜ່າຕັດອອກພຸ້ນເດ້. ຫາກມີທຸກຄົນໄດ້ໜິ້ວນະ ມັນຂຶ້ນຢູ່ກັບວ່າຜູ້ໃດຊິເກີດອັນນ່າ ເຈັບຊ້າຫຼືໄວ ມັນໃຫຍ່ຂຶ້ນ ໃຫຍ່ຂຶ້ນເດ້. ເຮົາກິນນ້ຳກິນຫຍັງເດ້ ກິນຫຼາຍສິ່ງຫຼາຍຢ່າງ. ເອົາ ແມ່ເຈົ້າໄປໃສ ຄືໄປໄຫ້ຢູ່ພຸ້ນ? ເປັນຫຍັງນະເນາະ ມາໄຫ້ຢູ່ພຸ້ນຊື່ ໆ. ເຂົາບໍ່ໃຫ້ຫຼິ້ນ. ຮະ? ບໍ່ໃຫ້ຫຼິ້ນນຳບໍ່? ເຊົາໃຫ້ຫຼິ້ນເນາະ. ບ່າວກໍຫາມາຮອດມື້ວານນີ້ເນາະ ມາເອົາຕົ້ນໝາກມ່ວງມາໃຫ້ລຸງເຮີມມື້ນີ້. ມານີ້ບໍ່ໄດ້ມາ ມັນຝົນຕົກຫຍັງ ມັນຄ່ຳ ແລ້ວກໍເລີຍເອົາມາຕອນເຊົ້າ. ຕົ້ນໝາກມ່ວງ ຕົ້ນຫຼາຍຢ່າງ ລາວປູກໃສບຸ ປູກຢູ່ລຸ່ມພຸ້ນບໍ່? ປູກຢູ່ບ່ອນໜອງປາລາວພຸ້ນເນາະ ໜອງປາຢູ່ລຸ່ມແມ່ນ ຕົງນີ້ ເອົາແຍງມາຕົງ ອັນນີ້ປາລາວອອກ ອັນຕົງເອົາປານີ້. ຕົງປາຫຍັງ? ປາດຸກ ອັນລາວມາປ່ອຍອັນນີ້. ຕົງໃສ່ຫຍັງ? ອ້າວ ນ້ຳຝົນມັນຕົກແລ້ວມັນລົງນີ້ ມັນລົງຫ້ວຍ ຕົງເອົາປາບາດນີ້ ປານີ້ຫັ້ນແຫຼະ ປາລາວມາປ່ອຍຫັ້ນແຫຼະ. ມັນກໍລົງມາ ເຮົາກໍຕົງເອົາປີ້ງບາດນີ້. ອ້າວ ປາມັນຫຼັ່ງອອກເດ້ ນ້ຳຝົນຕົກມັນໄຫຼຫຼາຍ. ບໍ່ໄຫຼຕິ? ໄຫຼ ມັນອອກຢູ່ເນາະ ເປັນຫຍັງຊິບໍ່ອອກ? ໂອ້ຍເນາະ ຢູ່ເຮືອນກໍບໍ່ມີຫຍັງເຮັດດອກເນາະ ມີ ມັນບັນຍາກາດແບບນີ້ ນອກຈາກເຂົາວ່າບາງມື້ກໍໄປຫາໜໍ່ໄມ້ໜໍ່ມັນເທົ່ານັ້ນເນາະ. ຄັນດຸໝັ່ນແດ່ກໍໄປຫາສອນເນາະ ມື້ໃດຂີ້ຄ້ານກໍນອນຢູ່ເຮືອນ. ເອົາ ຂີ້ຄ້ານໂລດນະ ຍາມນີ້ນະມັນຕ້ອງຂີ້ຄ້ານໃດ໋. ອ້າວ ຜູ້ດຽວມັນກໍຢ້ານນະເນາະ. ຍາມຝົນ ຕ້ອງໄດ້ຄົນຕິ ຍາມຝົນນະມັນຕ້ອງຂີ້ຄ້ານ. ບໍ່ ຂີ້ຄ້ານຍາມຝົນ ມັນບັນຍາກາດເປັນຕານອນເນາະ ຕ້ອງຂີ້ຄ້ານ. ຄຳວ່າມັນຮ້ອນນັ້ນ ຍັງວ່າຢາກອາບນ້ຳຫຼິ້ນນ້ຳເດ້. ຍາມນີ້ອາກາດມັນເຢັນ ໂອ້ ມັນຢາກນອນແລ້ວເຈົ້າ. ອາບນ້ຳຢູ່ບໍ່ມື້ນີ້? ຮະ? ອາບນ້ຳຢູ່ບໍ່ມື້ນີ້? ບໍ່ໄດ້ຫຍັງ. ອາບນ້ຳຢູ່ບໍ່ມື້ນີ້? ອາບ ບໍ່ໄດ້ອາບຕອນເຊົ້າເລີຍເດ້. ເອົາ ບໍ່ໄດ້ອາບຕອນເຊົ້າ. ອາບຕອນແລງ. ເປັນຫຍັງບໍ່ອາບນ້ຳຕອນເຊົ້າ? ບໍ່ຮູ້. ບໍ່ ມັນຕ້ອງມີ ທຸກຄົນເລີຍບໍ່ນີ້ ແຖວນີ້ນະ ຢູ່ນຳກັນນີ້? ຖ້າອາບນ້ຳມີແຕ່ສາວແກ່ຕິ. ແຕ່ແກ່ ແລ້ວກະແຕ່ງກິ້ງສອງຄົນນັ້ນ. ເພິ່ນສະອາດເດ້ນະ. ໄດ້ຍິນວ່າລາວອາບຕະຫຼອດ. ເອົາ ກໍນັ້ນແຫຼະ ເພິ່ນສະອາດເດ້. ເອົາບໍ່ເລີຍອະ. ບໍ່ ການອາບນ້ຳນີ້ມັນຊິມີແຮງ ເຮົາຕື່ນແຕ່ນອນນີ້ມັນຊື່ນເດ້. ຄັນບໍ່ອາບແລ້ວ ເຮົາບໍ່ເຄີຍອາບແລ້ວມັນຊິຮູ້ຢູ່ເນາະ. ຖ້າເຈົ້າເຄີຍອາບເທື່ອໜຶ່ງສອງເທື່ອແລ້ວ ເຈົ້າຊິແບບວ່າລື່ນ ມັນຊິບໍ່ໜຽວກະໂຕ ເຮົາຕື່ນນອນມານະ ເພາະວ່າເຫື່ອເຮົາອອກມັນຫຍັງຢູ່ເດ້ເນາະ. ມັນຊິຕ່າງກັນ ອາບກັບບໍ່ໄດ້ອາບ. ໄປຊັ້ນເນາະ ມີແຕ່ວ່າດຽວຊິພຸ້ນແຫຼະ ລົງເຮືອນນ້ອງລັງນຳບາດນີ້. ເພິ່ນວ່າຊິມ້າງເຮືອນ. ຮະ? ເພິ່ນຊິມ້າງເຮືອນ ມ້າງແລ້ວບໍ່? ຢ້ານມ້າງແລ້ວ ຝົນຕົກເຊົາແລ້ວ. ເຮືອນນ້ອງລັງເນາະ. ບໍ່ໄປ ມ້າງເຮືອນ ໄປມ້າງບໍ່? ບໍ່ ໄປມ້າງຊ່ວຍລາວບໍ່? ມ້າງບໍ່ໄດ້ ເຮົາໂຕນ້ອຍໂພດ. ເອົ້າ ໂຕນ້ອຍແລ້ວ ເຮືອນລາວມັນແຮງດອກ ເຈົ້າຈັ່ງຂຶ້ນໄດ້. ແບບໃດ? ຂຶ້ນມ້າງເຮືອນແລ້ວ. ໄປບໍ່? ໄປມ້າງເຮືອນຊ່ວຍລາວ. ບໍ່. ດຽວຈັກມື້ ດຽວຊິໃຫ້ໄປລ້ຽງງົວເດີ. ຮະ? ດຽວຊິໃຫ້ໄປລ້ຽງງົວນຳນ້ອງລັງເດີ ທົດສອບເບິ່ງເນາະ ລອງເນາະ. ຮະ? ໂອ້ ຊິເອົາໄປລ້ຽງງົວກັບນ້ອງລັງລອງເບິ່ງເນາະ ໄປບໍ່? ອ້າວ ຊິເປັນຫຍັງລ້ຽງງົວເຊີ ເນາະ. ໄປໆ ຊັ້ນດຽວອັນນະ ນັ້ນແຫຼະ ດຽວໄປຫາຂະໜົມໃຫ້ທາງໃຈດີກ່ອນພີ່ນ້ອງເນາະ. ມີແຕ່ຂະໜົມຫັ້ນແຫຼະ ມາຝາກພໍໄດ້ກິນກັບນ້ອງກັບນົງເພິ່ນເນາະ. ອັນນີ້ກ່ອງຕັ້ງແຕ່ອັນນັ້ນອັນມາພຸ້ນ ມີເສື້ອຜ້າຢູ່ນີ້ເນາະ. ແລ້ວກໍມາວັນນີ້ລາວກໍປູກຜັກປູກຫຍ້າແລ້ວພີ່ນ້ອງເນາະ. ທັງລູກສາວນອນເວັນເນາະ ແມ່ປູກຜັກ. ອ້າວ ຄືວ່າຊັ້ນບໍ່ຕິ? ບໍ່ໄດ້ນອນກໍບໍ່ໄດ້ນອນ. ອ້າວ ຕົວເອງກໍນອນນີ້ກໍຍັງບໍ່ໄດ້ນອນຊ້ຳ. ເອີຍ ບໍ່ໄດ້ນອນ ບໍ່ໄດ້ນອນ ບໍ່ໄດ້ນອນ. ນັ່ງຢູ່ ນັ່ງຢູ່ ກໍບໍ່ໄດ້ນອນ. ນະ ແລ້ວບ່າວວ່າບໍ່ໄດ້ນອນນະ. ບໍ່ໄດ້ນອນ ບໍ່ໄດ້ນອນເນາະ. ກໍບໍ່ໄດ້ນອນຫັ້ນແຫຼະ. ໄປຊັ້ນເນາະ ດຽວໄປຫາເບິ່ງເຂົ້າຕົ້ມຂະໜົມພຸ້ນແຫຼະເນາະ. ໄປ ນີ້ລົງໄປປູກນີ້ ຄັນປູກເປັນນີ້ເນາະ. ປູກໄດ້ ບໍ່ມີອີ່ຫຍັງປູກ. ບໍ່ມີຜັກ. ປູກບໍ່ເປັນ ກໍບໍ່ເປັນ. ເອົາມາຜັກ ຊື້ໃຫ້ຂ້ອຍ. ເອົາເງິນມາ ຂ້ອຍຊິປູກ ບໍ່ມີເງິນ. ເອົາເງິນມາ ເອົາພີ້ ມາເລີຍ. ແລ້ວບອກວ່າຂ້ອຍປູກບໍ່ເປັນ. ບໍ່ ບໍ່ເປັນ. ໂອ້ ເປັນ ເອົາມາແຫຼະເງິນ ຂ້ອຍຊິປູກ. ໃຫ້ລຸງລາວລົງເບິດແລ້ວບໍ່ຕົ້ນໄມ້? ເບິດລະເນາະ. ເບິດແລ້ວ. ໄປຫາຕົ້ມຂະໜົມກັນ. ເອົາ ກິນ ແຕ່ຂະໜົມນີ້ແຫຼະເນາະ ມັນຈະໄດ້ຕຸ້ຍໆ ຂະໜົມນີ້ແຫຼະເນາະ. ໄປຊະເນາະ ສົງໄສເພິ່ນມ້າງເຮືອນມ້າງຊານນະ ເຫັນທາງບ່າວບຸນສາລະວັນໂທມາມື້ກີ້ນີ້ເນາະ ຊິລົງທັນບໍ່ບຸນີ້. ໄປຊະພີ່ນ້ອງເອີຍ ຢູ່ດີມີແຮງກັນເບິດສູ່ຜູ້ສູ່ຄົນເດີພີ່ນ້ອງເອີຍ. ໄປ ໄປລະ ໄປ ສະບາຍດີເດີ. ໂອເຄເນາະ ໄປ ໄປເນາະ ສະບາຍດີພີ່ນ້ອງກັນເບິດສູ່ຜູ້ສູ່ຄົນ.